ບັດນີ້ກໍຊິໄດ້ພາກັນກິນເຂົ້າກິນນ້ຳນຳເພິ່ນໄປເນາະ. ເດີ ມາປີນີ້ ນີ້ນະ ໂດຍ ຄູ່ເດີ ໂດຍເດີ. ກິນເຂົ້າກ່ອນ ມາ ເຂົ້າມາ ເຂົ້າມາ ໄປຈັບມາ ໂອ້ ເຈົ້າໄປນັ່ງທາງນັ້ນ ເຂົ້າມາ ໄດ້ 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 ໄປ ໄປນັ່ງ ລ້າງມືແປັບໜຶ່ງ ມາເຈົ້ານັ່ງທາງນັ້ນ ຂ້ອຍຊິຖອຍອັນນີ້ອອກມານະ ເດີ ເດີ ມີກ້ອງເດີ ບາງຢ່າງ ເບິ່ງຫັ້ນແຫຼະ ເຮີ້ຍ ເບິ່ງ ຕັ້ງກ່ອນ ເບິ່ງມຸມເບິ່ງສາກກ່ອນ ຕັ້ງສູງບໍ່ໄດ້ເຮົາ ຫງາຍ ຫງາຍຫຼັງ. ຍັງນອນບໍ່ໄດ້. ເອົາບໍ່ ທາງຫຼັງນີ້ເດ້ ໄປ ໄປ. ເອົາ ສະບາຍດີ ສະບາຍດີເດີ ກິນເຂົ້ານຳກັນເດີ ສະບາຍດີເດີ. ກິນເຂົ້າສາມັກຄີ ສາມັກຄີກັນ ກິນເຂົ້າກັບເຈົ້າພາບເຮືອນ ໄປກັນ ໄປ ຄັ້ງແລກ ກິນເຂົ້າກັບ ຄັ້ງແລກ ຄັ້ງທຳອິດເລີຍນະ. ທຸກຄົນນັ່ງພີ້ ໄປ ເອົາຫຍັງມາໃຫ້ ມັນເດີ ເດີ ຜ່ານໜ້າກ້ອງ ຢ່າ ຢ່າ ເວົ້າລະຍາວ ຢ່າບາຍ ເປັນຈະຂາຍຂອງກັນ ມັນອາດຊິມືດແດ່ໜ້ອຍໜຶ່ງ ຍ້ອນແສງ ເພາະວ່າແສງເຂົ້າມາ ນະຄອນມາ ຫວານເລີຍ. ກິນເຂົ້າເຖາະແມ່ ບໍ່ ກິນຕີນມັນ ແມ່ຕະກ່ອນ ກິນບໍ່ ຈ້ອຍກິນ. ມານຳຫຼັງເນາະ. ແຕ່ເຮົາອີກຫຼັກສາມ ນະ ໄປຢູ່ຫຼັກສາມ ຢູ່ກ່ອນກໍຢູ່ແລກເລີຍຫຼັກສາມນະ ເຕືອນຊັ້ນ ໃກ້ເສົາຫຼັກສະຖານີນີ້ໄປຢູ່. ເອີຍ ບໍ່ແມ່ນແລ້ວ ຍັງບໍ່ແມ່ນ. ຂ້ອຍເຫັນລົດເຈົ້າ ຊວນຕອນຂ້ອຍກໍແວະກໍເຕີມນ້ຳມັນ ນັ້ນແຫຼະ ຕົວຢ່າງເຫັນ ເພິ່ນຢູ່ຫຼັກສາມນະ. ແມ່ນບໍ່? ຕອນເຈົ້າໂທມາກໍຢູ່ຫັ້ນເດ້. ຂ້ອຍຖາມວ່າຈ້ອຍບໍ່ ມານຳຫຼັງອີກ ລາວແລ່ນນຳຫຼັງຂ້ອຍ ຢຸດ ຢຸດໄດ້ໝ່ອງໄດ້ຊື້ນ້ຳ ຊື້ນ້ຳ ຊື້ຂະໜົມ. ເຂົ້າໜຽວໆເລີຍ. ເຈົ້າໄປມື້ນັ້ນເດ້ ເຈົ້າໄປທາງໃດ? ເຂົ້າທາງລົງ. ລັດໄປພຸ້ນ ລັດເລີຍ. ແຕ່ຍັງຕາຄືເກົ່າ ຕາພັນໜາເລີຍ ຖ້າແນ່ເນາະ ທາງເອງຂີ້ຝຸ່ນແນ່ມັນ ເພາະວ່າໄປທາງດຳດີກວ່າ ມັນຄວັນແນ່ ຂີ້ຝຸ່ນກໍມີລົດໃຫຍ່ໄປ ໃຫ້ລົດ 3 ມື້ 3 ມື້ ໃຫ້ລົດເຮົາເສຍເສຍ. ເບິ່ງເດ້ ຂຸມ ຂຸມຫຼາຍ ຂ້ອຍບໍ່ຈັກ ບໍ່ເປັນພວກຂ້ອຍແຮງເມືອແລ້ວ ຄິດວ່າຊິໄວແຮງກວ່າຕື່ມ ຕອນສອງຊ້ຳ ແມ່ນບໍ່ ມື້ນັ້ນເຫັນສວນກັນຈ້ະ ຫຼາຍຄືນ ຈັກໝ່ອງໃດແຫຼະ ຢູ່ບ້ານໃດ? ມັນຕ້ອງເກີດອັນນັ້ນ ຈື່ບໍ່ໄດ້ດອກ ແຕ່ວ່າເຫັນເຈົ້າຢູ່ຊວນກັນ ສອງຄືນສາມຄືນ ເຈົ້າໄປເຊໂນບໍ່? ແມ່ນ ຄົນຫຼາຍມີຫຍັງ ຊວນຢູ່ທາງເຊໂນພຸ້ນບໍ່? ເດີນເນາະ ເດີນມາໂຄກໃຫຍ່ແລ້ວ ບໍ່ແມ່ນເຮົາມາມື້ນັ້ນເຮົາກໍ ທານເຂົ້າບໍ່? ບ່າຍ ໆ ມື້ນັ້ນ ໂຄກແລ້ງບໍ່? ເຮົາໄປໂຄກແລ້ງນີ້ ຈັກວ່າແມ່ນ ເຫັນບໍ່? ອັນນີ້ບໍ່ເຫັນດອກ ຂີ່ລົດໄວ ໄປທາງໃດ? ຕະຫຼາດບ້ານດົງນ້ອຍຫັ້ນແຫຼ້ວ ດົງນ້ອຍ ດົງນ້ອຍໃສ່ດົງເຜິ້ງ ຈັກບ້ານຫຍັງເຂົາກໍຈັກ ບ້ານດົງເຜິ້ງແລ້ວວ່າເສັ້ນທາງແມ່ນ ແມ່ນນະ ທີ່ບໍ່ແມ່ນໄປທາງບ້ານຂ້ອຍນະ ດົງເຜິ້ງ ເຂົາກໍຈັກບ້ານ ລອງໄປລອງນີ້ກໍໄດ້ ມັນມີຫຼາຍທາງເຂົ້າເນາະ ບ່າວຈ້ອຍໄດ້ໄປບ້ານພວກແມ່ບໍ່ມື້ນີ້? ບໍ່ໄດ້ໄປ ບໍ່ ບ່າວວຽງບໍ່ໄດ້ໄປບໍ່? ບໍ່ ມື້ໜ້າລະ ມັນໄປບ້ານໂຄກຫຍັງນີ້ ຕອນທີ່ເຂົາຢູ່ພະລານ ຕັກໄປບ້ານນ້ຳຕົກ ຢູ່ແຖວໃດນະ? ຢູ່ພະລານ ຢູ່ພະລານ ເປັນໄກ່ ເຮັດໃໝ່ ກຳພານະບໍ່? ແຕ່ເຢັນ ເຢັນຈົນໜາວ ເຈົ້າບໍ່ໄດ້ບໍ່ນະ ບໍ່ເມືອບໍ່ດອງນີ້ ເຕັ້ນຢູ່ບ້ານນີ້ ຄັນເມືອກໍເມືອອາຍະ ມັນລອຍກິນໄກ່ໄດ້ແລ້ວບັດນີ້ ກິນໄດ້ແລ້ວໄກ່ນະ ບໍ່ກິນໄດ້ແລ້ວບໍ່ໄກ່ນະ ແລ້ວນ້ອງລອຍ ໄກ່ກໍກິນມາຕະຫຼອດ ນ້ອງລອຍບໍ່ກິນໄກ່ ໄກ່ລາບເນາະ ກິນກໍໄດ້ວ່າກິນຂ້າວໂຕບໍ່ຈຳໄດ້ ບໍ່ກິນໄຂ່ເນາະ ບໍ່ກິນໄຂ່ ໄຂ່ນະບໍ່ກິນ ບັດໄກ່ບັດກິນ ໄຂ່ບໍ່ກິນ ຕອນໃໝ່ໆກິນຂ້າວໂຕດຽວບໍ່ກິນ ບ່າວຈ້ອຍບໍ່ໄດ້ມາຫາຈັກມື້ລະ ຈົນຫຼົງ ຈົນລືມແລ້ວວ່າ ລືມ ນ້ອງລອຍນັ້ນ ບໍ່ກິນໄກ່ ບໍ່ກິນໄກ່ວ່າຊັ້ນ ລາວບໍ່ກິນໄຂ່ລາວ ໄກ່ຂອງມັກລອຍ ເປັນບໍ່ລອຍ ເປັດໄດ້ກິນບໍ່ເປັດ ໄດ້ກິນບໍ່ເປັດ ກິນຢູ່ບ້ານ ເຂົາ ແຕ່ວ່າເຮົາ ມາກິນເຂົ້າເດີ ມາ ໂອ້ ເປັນຫຍັງ ເປັນຫຍັງ ຄັກ ລາວຈະດ້ອຍ ສອງເນາະ ເປັນຫຍັງ ເປັນຈັ່ງໃດ ເດ້ບ່າ ໄປໄປຫຍັງ ສົ່ງເລື່ອງເສຍລູກ ລວກເສຍເລື່ອງ ໃນການກິນອີ່ມເລີຍ ອີ່ມເລີຍເດ້ ຄືຢາກໄວ້ເນາະ ໃນການອີ່ມ ຜົມຢາກກິນຊຶ້ງໆນະ ອຸດສ່າມັດຄັກໆ ຄືບໍ່ໃສ່ເສື້ອນະ ຄືບໍ່ໃສ່ເສື້ອ ເບິ່ງເຂົາ ເສື້ອໄໝນະ ບໍ່ໃຫ້ເຮົາກິນນະ ນະ ເຮົາຄື ໃສ່ເສື້ອຕົວນັ້ນກໍຖອດອອກກິນ ເສື້ອຕົວຂາວຫັ້ນບໍ່? ກໍຊື້ໃໝ່ເດີ ເພິ່ນຊື້ໃໝ່ເດ້ນີ້ ເພິ່ນຢາກໄດ້ສິ້ນຕົວນີ້ເດ້ ອັນນີ້ບໍ່ ສິ້ນຕົວນີ້ ແມ່ນ ເມື່ອວານນີ້ເດ້ ຊື້ວານນີ້ເດ້ ວານນີ້ອີກ ໂດຍ ເຮືອນໃໝ່ ເສື້ອນີ້ກໍມື້ວານນີ້ເດ້. ອໍ ມັກໃສ່ ບໍ່ຈັກງາມນະ. ບໍ່ ຊິນຊົນເຜົ່າເຂົາມັກໃສ່. ໄປແລ້ວ ຂ້ອຍວ່າ ໄປແຕ່ກິນແລ້ວ ມັນເກີດບໍ່ ມັນເຜົ່າລາວຢູ່ບ້ານເພິ່ນ ເຂົາຊິໃສ່ຊຸດບໍ່ຄືກັນ ມັນເຜົ່າໄປ ມັນເຜົ່າໄປ ໝາກຄົນເຜົ່າເຮົາແຫຼະພີ່ນ້ອງ. ເປັນໄມ້ນະ ໄປນັ່ງຢູ່ ນີ້ກໍຊິມີ ຄິດຕຳເອງວະ ເອົາຕຳ. ໂອ້ໂຫ ຢ່າຫາຢູ່ນະ ລະວັງນະ. ມາເບິດ ມາເບິດເນາະ. ມັນເປັນໄງ? ຈັກຄືຢາກຈາງໆ ກິນຜັກ ລົດຊາດມັນຄືບໍ່ຢາກຄືກັນ ເຮົາເຄີຍກິນເນາະ. ມັນຄົວເດ້. ບ້ານສີເມືອງບໍ່? ບ້ານສີເມືອງ. ເຮີ້ຍ ໃສ່ໃຈ ຫຼັງ ຫຼັງ ໃນບໍ່? ເກົ່າບໍ່? ໄປກິນໃຫ້ໝົດເລີຍແມ່. ມັນຈະລາເຈົ້ານະ ລາເຈົ້າ. ໂອ້ ມີແມ່ ອັນນັ້ນຂາຍາວ ຈົນໂຍນ ມັນສັ້ນນະ ບ້າເດີ ອັນນີ້ ເລີ່ມຕົ້ນ ກໍໄປໂຍນເລີຍ ພໍ ກໍໄປເລື່ອງ ໃຜປິດອອກ ຈັ່ງວ່າໃຫ້ແລ້ວ ເວົ້າໄປໄດ້ ໄດ້ ອັນເດີຕົວນັ້ນໄດ້ ນີ້ດຽວນີ້. ອ່ະ ພໍ່ແມ່ພີ່ນ້ອງ ມື້ນີ້ກະຊິຈົບພຽງເທົ່ານີ້ກັນເດີ ບັນຍາກາດຂອງການຂຶ້ນເຮືອນ ອ້າຍເກິ່ງນາງລອຍ ພີ່ນ້ອງ ກະໄດ້ເຮັດພິທີຈົບໄປຮຽບຮ້ອຍ ກະໄດ້ກິນເຂົ້າກິນນ້ຳ ແລ້ວກະໄດ້ພູດຄຸຍກັບຍາດຕິພີ່ນ້ອງຂອງອ້າຍເກິ່ງເນາະ ເອື້ອຍຂອງນາງລອຍ ກະຖືວ່າ ມື້ນີ້ຖືວ່າມາຄົບໜ້າຄົບຕາ ພີ່ນ້ອງນະ. ເບິ່ງແລ້ວເອື້ອຍຂອງເພິ່ນນັ້ນມີຢູ່ຫ້າຄົນ ຫົກທັງນາງລອຍ ພີ່ນ້ອງ ຕາມທີ່ເບິ່ງ ໂອ້ ຫຼາຍພໍສົມຄວນເນາະ. ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ພີ່ນ້ອງ ຂອບມົກຂອບໃຈ ຂອບພະຄຸນຫຼາຍໆ ພີ່ນ້ອງເບິດສູ່ຜູ້ສູ່ຄົນທີ່ຮັບຊົມຕັ້ງແຕ່ຕົ້ນຈົນຈົບ ຂອບມົກຂອບໃຈຫຼາຍໆເດີ.